ສະບາຍດີເນາະ, ດຽວຈະມາເທຣດສ້າງກຳໄລ ແລ້ວເທຣດຕາມແຮງຊື້ແຮງຂາຍເນາະ, ວິເຄາະແລ້ວກະອະທິບາຍຈຸດເຂົ້າອໍເດີເນາະ ວ່າສາເຫດທີ່ເຂົ້າຊື້ເຂົ້າຂາຍຍ້ອນຫຍັງເນາະ. ມື້ນີ້ເນາະ ມີງົບຢູ່ 10.77 ເນາະ, ມາລຸ້ນນຳກັນວ່າຈະສ້າງກຳໄລໄດ້ບໍ່. ດຽວຈະບໍລິຫານທຶນໃຫ້ໄດ້ສອງໄມ້ເນາະ. ຖ້າວ່າວິນຕໍ່ເນື່ອງເນາະ ເຮົາກໍຈະເທຣດໜ້ອຍເນາະ, ບໍ່ເທຣດຫຼາຍເນາະ. ມາ ຄືຈັງຫວະນີ້ເນາະ. ໂອເຄເນາະ, ຈັງຫວະນີ້ເນາະ ຕາມເທັກນິກເນາະ ຕາມຊື້ຂຶ້ນບາດໜຶ່ງເນາະ. ສັງເກດເຫັນຕະຫຼາດເນາະ ເມື່ອລົງມາເນາະ ລົງມາແລ້ວພັດດັນບໍ່ໄດ້ ຍ່ອມມີແຮງຊື້ເນາະ ເຂົ້າມາສະເໝີເນາະ. ແລ້ວກໍຕາມຊື້ຂຶ້ນໄປເນາະ. ມາປຽບທຽບລະຫວ່າງແຮງຊື້ແຮງຂາຍເນາະ, ຢູ່ບີເທັກກໍເຊັ່ນກັນ, ຖືວ່າແທ່ງນີ້ເນາະ ມີແຮງຊື້ຫຼາຍເລີຍເນາະ. ມາລຸ້ນນຳກັນວ່າຈະປິດໄດ້ບໍ່. ໂອເຄເນາະ, ປິດຈັອບ. ອໍເດີແລກເຮົາຜ່ານໄປເນາະ, ມາເບິ່ງອໍເດີທີສອງ. ອໍເດີທີສອງເນາະ ເມື່ອເຮົາມີກຳໄລແລ້ວ ເຮົາກະຫຼິ້ນກຳໄລໄດ້ເນາະ, ເຊັ່ນວ່າເອົາໄປ 5 ດອນເນາະ ອໍເດີນີ້. ມາເບິ່ງອໍເດີນີ້ນຳກັນເນາະ. ໂອເຄເນາະ, ອໍເດີນີ້ຈະຕາມຊື້ຂຶ້ນບາດໜຶ່ງເນາະ. ດຽວຈະບໍລິຫານທຶນ, ຄັນພາດກະຈະຄູນໄປເນາະ. ດຽວຈັກອໍເດີນີ້ ແລ້ວກະອໍເດີຕໍ່ໄປເນາະ, ຈັກສອງອໍເດີ ສາມອໍເດີ. ສັງເກດເຫັນບໍ່ວ່າທາງດ້ານແຮງປຽບທຽບເນາະ ຢູ່ໃນເທຣນທີ່ວ່າມີແຮງຊື້ເນາະ, ແລ້ວແທ່ງທຽນກະເຊັ່ນກັນ ຢູ່ໃນໂຊນທີ່ວ່າມີແຮງຊື້ເນາະ. ເນັ້ນເນາະ ໂຕນີ້ແມ່ນເທຣດຕາມເທຣນຂອງຕະຫຼາດເນາະ, ເທຣນຂອງຕະຫຼາດ ບໍ່ແມ່ນເທຣດຕາມເທຣນຂອງແທ່ງທຽນເນາະ. ເຮົາຈັບພຶດຕິກຳມັນ ແລ້ວເຮົາກໍວິເຄາະ ແລ້ວກໍບໍລິຫານທຶນເນາະ. ໂອເຄ ອໍເດີນີ້ວິນເດີ ແຕ່ວ່າເງິນບໍ່ເດ້ງເນາະ, ຣີເຟຣຊເບິ່ງ. ໂອເຄ ຕອນນີ້ເຮົາວິນມາສອງອໍເດີແລ້ວເນາະ, ຖືວ່າກະເກືອບໄດ້ກຳໄລ 100% ເນາະ. ດຽວອໍເດີນີ້ເປັນອໍເດີສຸດທ້າຍເນາະ, ອໍເດີນີ້ເປັນອໍເດີສຸດທ້າຍ. ສຳລັບອໍເດີນີ້ເນາະ ແຮງຊື້ແຮງຂາຍຫຼາຍອີ່ຫຼີເນາະ, ເປັນອໍເດີທີ່ວ່າຊື້ບາດໜຶ່ງຊະເນາະ. ລັງເລແດ່ເນາະ ອໍເດີນີ້, ແຕ່ວ່າຢູ່ໃນເທຣນທີ່ວ່າປັບລາຄາຂຶ້ນເນາະ, ຫຼືວ່າຕາມຊື້ຂຶ້ນໄປອີກບາດໜຶ່ງ. ຖ້າສັງເກດເບິ່ງໃນໂຊນບີເທັກເນາະ ກະຄ່ອນຂ້າງທີ່ຈະເປັນແທ່ງທຽນທີ່ວ່າມີແຮງຊື້ເຂົ້າມາຫຼາຍ, ເປັນແທ່ງທຽນທີ່ວ່າເຕັມ, ແຕ່ວ່າຢູ່ໃນຈຸດສູງສຸດເນາະ. ຖ້າເຮົາບໍ່ໝັ້ນໃຈກະບໍ່ຟ້າວອອກອໍເດີເນາະ, ຄືອໍເດີນີ້ເຮົາພາດເນາະ. ໂອເຄ ບໍ່ເປັນຫຍັງເນາະ, ເມື່ອເຮົາພາດ ເຮົາກະ ດຽວເຮົາຈະຢຸດແລ້ວເນາະ, ດຽວຈະບໍ່ຄູນເງິນໄປຫຼາຍ, ດຽວອີກຕື່ມອໍເດີໜຶ່ງເນາະ. ອໍເດີນີ້ເປັນອໍເດີສຸດທ້າຍເນາະ. ຖ້າວ່າວິນເນາະ ກະຈະມີກຳໄລເນາະ, ຖ້າວ່າເສຍກະຈະຫຼຸບທຶນໜ້ອຍໜຶ່ງ ເພາະວ່າເຮົາເຂົ້າຕະຫຼາດຕໍ່ເນື່ອງເນາະ, ລໍຖ້າຕະຫຼາດບໍ່ທັນໄດ້ເນາະ. ມາ ເຊັ່ນອໍເດີນີ້ເນາະ ຕາມຊື້ບາດໜຶ່ງເນາະ, ເປັນອໍເດີທີ່ວ່າວິນເນາະ ອໍເດີນີ້ນະ. ກະຢ່າຟ້າວຕັດສິນເນາະ ເພາະວ່າເວລາຍັງມີເວລາຢູ່, ແຕ່ວ່າເປັນອໍເດີທີ່ວ່າໝັ້ນໃຈເນາະ ອໍເດີນີ້. ມາລຸ້ນນຳກັນຊ່ວງທ້າຍ. ໂອເຄເນາະ, ປິດຈັອບຕາມເຮົາວິເຄາະເລີຍເນາະ. ໂອ້ຍ ເງິນບໍ່ເດ້ງເນາະ. ໂອເຄ ຖືວ່າເຮົາເທຣດໄປສີ່ອໍເດີເນາະ, ວິນສາມ ພາດໜຶ່ງ, ຖືວ່າມີທີພີເນາະ. ລອງເອົາໄປນຳໃຊ້ເບິ່ງເນາະ, ໃຊ້ປຽບທຽບລາຄາຕົວໃດກໍໄດ້ເນາະ, ໂອເຄເອັກກໍໄດ້ ໄບແນນກໍໄດ້, ແລ້ວກະວິເຄາະແທ່ງທຽນເນາະ, ແລ້ວກະວິເຄາະເທຣນຂອງຕະຫຼາດເນາະ ໃຫ້ເປັນ, ແລ້ວກະເທຣດສ້າງກຳໄລ.